ສະບາຍດີເດີໝົດທຸກຄົນເດີ. ມື້ນີ້ກະຖືວ່າອາກາດກະດີໆແດ່ເນາະ, ກະໜັງສືເດີນທາງກະໃກ້ຊິໝົດແລ້ວ, ຍັງເຫຼືອ 3 ມື້, ໃກ້ຊິເຕັມ 3 ເດືອນ. ເຮົາເອົາມາທີແລກກະ 3 ເດືອນກ່ອນ. ບັດນີ້ເຮົາຊິພາໄປເບິ່ງວ່າເປັນແນວໃດ, ໄປຕໍ່ໜັງສື, ຊິພະຍາຍາມເຮັດເປັນຕາມຂັ້ນຕາມຕອນທີ່ວ່າໃຫ້ພີ່ໆນ້ອງໆໄດ້ເຫັນໄປຕາມກັນ. ເຮົາຈອດລົດຢູ່ນີ້ເນາະ, ຄັນຊິເວົ້າລະ ທາງຫຼັງເຮົານີ້ກໍມາທາງອັນໜອງບົວທອງ ໜອງປີງ. ແລ້ວຄັນເຮົາໄປຊື່ເລີຍກໍຊິເຫັນບໍ່ ຕາມທີ່ເຮົາເຫັນປ້າຍຢູ່ຫັ້ນ ມັນບອກວ່າຖະໜົນສີທອງ ໄປຊື່ແມ່ນໄປດົງນາໂຊກ, ຖ້າຫາກວ່າໄປຂົວແມ່ນດົງໂດກ. ເວລາເຮົາໄປຮອດໄຟແດງຕົງນັ້ນກໍ ເຮົາຊິລ້ຽວຂວາໄປ, ລ້ຽວຂວາໄປແລ້ວກໍຊິມີທາງລ້ຽວຊ້າຍ, ພວກເຮົາຊິໄດ້ຖ່າຍພາບໃຫ້ເບິ່ງອີກ. ຄືຕອນນີ້ເຮົາກໍຊິໄດ້ຕຽມອັນນ່າ ລ້ຽວຂວາໄປທາງຖະໜົນດົງໂດກ, ຖ້າໄປຊື່ກໍທີ່ເວົ້າຜ່ານມາກໍໄປທາງດົງນາໂຊກ. ຖ້າຫາກວ່າທ່ານໃດທີ່ວ່າມາທາງນັ້ນແຫຼະ ມັນກໍຕ້ອງໄດ້ລ້ຽວຊ້າຍ, ເຮົາຕ້ອງເຂົ້າໃຈແນວນັ້ນເດີ. ລ້ຽວຂວາ ເຮົາລ້ຽວຂວານີ້ກໍເສັ້ນນັ້ນ ປ້ອມຕຳຫຼວດ, ແຕ່ຕອນນີ້ຕຳຫຼວດ ນີ້ໄປກິນເຂົ້າ ໄປກິນເຂົ້າ ຕຳຫຼວດໄປກິນເຂົ້າ. ເຂດນີ້ຄືວ່າກໍ່ຕັ້ງຂຶ້ນໄວ, ເຂດນີ້ຈະເລີນໄວເດີທາງນີ້ນະ, ໜ້າຈະແມ່ນຕໍ່ໜ້າ. ສັງເກດເບິ່ງວ່າຢູ່ເບື້ອງຊ້າຍມືມັນຊິມີອັນນະ ອີ່ຫຍັງເກາະ ກະຊວງອີ່ຫຍັງຈັກຢ່າງນີ້ແຫຼະ. ໂອ້ ມັນມີປ້າຍທາງເຂົ້າຢູ່ຫັ້ນເດ້, ສັງເກດເບິ່ງປ້າຍແດງໆ. ຈຸດນີ້ກະຊວງ ປ້ອງກັນຄວາມສະຫງົບ. ມັນຮ້ອງວ່າປ້ອງກັນຄວາມສະຫງົບ. ກົມຕຳຫຼວດກວດຄົນເຂົ້າເມືອງ ເຂົາເຈົ້າຂຽນໃສ່ຢູ່ປ້າຍແດງໆ ທາງເຂົ້ານີ້ ມັນມີປ້າຍບອກຢູ່. ກໍເຮົາກໍເຫັນອັນນີ້ແຫຼະ ທາງເຂົ້າກໍ ມັນກໍຮ້ອງວ່າກະຊວງ ປ້ອງກັນຄວາມສະຫງົບ, ກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ສັນຕິບານ, ກົມໃຫຍ່ສັນຕິບານ, ແລ້ວກໍຈະມີກົມຕຳຫຼວດກວດຄົນເຂົ້າອອກເມືອງ, ກົມຕຳຫຼວດຄຸ້ມຄອງຄົນຕ່າງດ້າວ. ເຂົາເຈົ້າຂຽນປ້າຍໄວ້ນີ້ຈັ່ງຊີ້ລະ. ນີ້ແຫຼະບ່ອນເຮົາຊິໄປຕໍ່ອັນນະ ໄປບັດນີ້ໄປຕໍ່ ວີຊາ. ທາງມາກໍສະບາຍສະບາຍ, ເຮົາບໍ່ຕ້ອງໄດ້ໄປທາງໃນເມືອງ ຫຼືວ່າ ບໍ່ແອອັດ ຫຍຸ້ງຍາກ ບໍ່ໄດ້ແອອັດ. ອັນນີ້ມັນຕັ້ງມາໄດ້ປະມານບໍ່ໄດ້ເທົ່າໃດປີດອກລະກໍໄດ້ ເລີ່ມໃໝ່ໆ, ແຕ່ຕອນນັ້ນທາງນີ້ຍັງເປັນດິນແດງຢູ່, ດຽວນີ້ມັນປູອັນຊີມັງແລ້ວດຽວນີ້. ທາງມາສະບາຍ. ນີ້ລະ ທາງມາຮອດທາງນີ້ລະ ທາງເຂົ້າລະ, ຈອດລົດຈອດລາງໄດ້ລະ, ເຮົາກໍຊິອັນ ກໍເປັນລັກສະນະນີ້ແຫຼະ. ສະແດງວ່າມີທັງຮ້ານຄ້າເດີ ທາງໜ້ານີ້ເດີ. ມີທັງຮ້ານຂອງຮ້ານຄ້າ ມີຮ້ານເຝີພ້ອມ. ຄັນຫິວເຂົ້າກໍມາກິນນີ້ຊະກ່ອນ, ມີຮ້ານເຝີ. ກ່ອນເຮົາຊິເຂົ້າໄປເຮັດໜັງສື ຕໍ່ໜັງສື ເຮົາຊິພາມາເບິ່ງກ່ອນວ່າມີຮ້ານຄ້າຫຍັງແດ່. ເຮົາບໍ່ຕ້ອງຫິວເຂົ້າກໍມາເລີຍ, ມີຮ້ານເຝີພ້ອມເດີ ນີ້ເດີ. ນີ້ຮ້ານເຂົ້າກິນເຝີ ແລ້ວກໍອັນນີ້ກໍປ້າຍ ວ່າ Ministry of Public Security ກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ສັນຕິບານ, ກົມຕຳຫຼວດກວດຄົນເຂົ້າເມືອງອອກເມືອງ ນີ້ເດີ ເປັນລັກສະນະນີ້. ບັດນີ້ແລ້ວເຮົາຊິເຂົ້າໄປທາງໃນບັດນີ້. ຈັ່ງວ່າເພິ່ນເຮັດໃໝ່ກໍເພື່ອວ່າຄວາມສະດວກສະບາຍອີ່ຫຼີ, ເພາະວ່າກໍໃຫຍ່ ແລ້ວກໍຈອດລົດຈອດລາງກໍຫຼາຍ, ບໍ່ໄດ້ມີຄວາມຫຍຸ້ງຍາກຫຍັງ. ອັນນີ້ແມ່ນອາຄານຕົວເຮົາຊິເຂົ້າໄປນັ້ນເດີ, ອາຄານຕົວນັ້ນລະ. ບ່ອນຈອດລົດສະດວກ. ອັນນີ້ເຮົາຊິໄປຊັ້ນທີ 1 ບໍ? ໄປຊັ້ນທີ 1. ເຮົາຢູ່ນີ້ ground ຊັ້ນ ground ຊັ້ນດິນ. ຕອນນີ້ເຮົາກໍມາຮອດຊັ້ນທີ 1 ກໍບ່ອນຕໍ່ໜັງສືນີ້ລະ ຊັ້ນ 1. ຮະ? ຊິໄປເອົາໜັງສື. ຟອມຕໍ່ວີຊາກໍຊິເປັນລັກສະນະນີ້ເນາະ ກໍຊິໄດ້ ຫຼັງຈາກເຮົາຟິວຟອມຮຽບຮ້ອຍແລ້ວ ເຮົາກໍຊິສົ່ງຄືນໄປ ແລ້ວກໍຖ້າ ນັດມາເອົາ ນັດມາເອົາ ຈ່າຍເງິນຈ່າຍຫຍັງກໍນັດມາເອົາ. ສຳລັບຟອມມັນກໍເປັນທັງພາສາລາວ ແລ້ວກໍອັງກິດ ພາສາອັງກິດພ້ອມ ກໍບໍ່ມີບັນຫາດອກ ເພາະວ່າເປັນພາສາລາວເຮົາ ຖ້າຫາກວ່າບໍ່ໄດ້ອັງກິດກໍໄດ້. ເວລາເຮົາຟິວຟອມ ຂໍເວົ້າເພີ່ມຕື່ມອີກໜ້ອຍໜຶ່ງນະ ເພາະວ່າເຂົາເຈົ້າຊິບໍ່ໃຫ້ຂຽນບິກສີດຳເດີ ແຕ່ຕ້ອງເປັນສີຟ້າ. ທາງຫຼັງລະແມ່ນບ່ອນເອົາຟອມ ໄປຂໍຟອມມາຂຽນຕົວນັ້ນເດີ ຕົວນັ້ນນະ. ຕອນນີ້ເຮົາກະບໍ່ມີແຕ່ເຮົາ ກະມີຄົນຈີນ ຄົນຫຍັງແດ່. 这个什么？这个什么 airport 吗？ Airport 是下面的，是这个 airport。 不是这个吗？ 那这个地方可以。 ອັນນີ້ເຮົາກໍມີພັນລະຍາມາຊ່ອຍ ເພາະວ່າເຮົາເປັນມືກ້ອງ. ປ້ອນໝ່ອງນັ້ນ. ອັນນີ້ກໍຂຽນຟອມແລ້ວ ແລ້ວກໍກັບໄປຫັ້ນ ກັອບປີ້ພາສປອດ ແລ້ວກໍຈ່າຍເງິນໝ່ອງນັ້ນ. ຈ່າຍເງິນຮຽບຮ້ອຍ ແລ້ວກໍກັບມາປ້ອນໜັງສືຢູ່ໝ່ອງນີ້. ແລ້ວເພິ່ນບອກວ່າມື້ອື່ນຈຶ່ງມາເອົາ 2 ໂມງວ່າຊັ້ນເດ. ກໍມື້ດຽວ ກໍຖືວ່າບໍ່ມີບັນຫາ ຖ້າກໍໄດ້ໄວ. ແຕ່ວ່າສິ່ງສຳຄັນລະແມ່ນ ຢ່າສູ່ໃຫ້ວີຊາເຮົາໝົດອາຍຸ. ຢ່າງໜ້ອຍຕ້ອງມາ 3 ມື້ກ່ອນລ່ວງໜ້າ ພະຍາຍາມ. ໃນນີ້ກໍມີຂາຍນ້ຳຂາຍໃນຢູ່ເດີ ມີບ່ອນນັ້ນຂາຍນ້ຳກິນຢູ່ຫັ້ນ ທາງໜ້າແຈນັ້ນ ແຈນັ້ນກໍມີຂາຍ. ມາພໍ້ລຸງເຕ້ຍ ເພິ່ນມາລັດແຕ່ເທັກຊັສ ເພິ່ນຊິອະທິບາຍເລັກໆນ້ອຍໆ ເລື່ອງການຕໍ່ໜັງສື. ຂໍຖາມໄດ້ວ່າປີໜຶ່ງ ແລ້ວກໍ 3 ເດືອນ 3 ເດືອນ ສ່ຳໃດ ອະທິບາຍເບິ່ງດູ. 3 ເດືອນ ທຸກໆ 3 ເດືອນເພິ່ນເອົາ 50 ພັນກີບ ຕໍ່ອາຍຸ 65 ປີ 65 ປີ. 65 ປີຂຶ້ນເມືອ ເອົາ 50 ພັນກີບ. ແລ້ວຖ້າເຮົາຢາກໄດ້ປີໜຶ່ງ ເຮັດເປັນ ຕ້ອງໄປເຊັນ ເປັນວີຊາປີໜຶ່ງຫັ້ນ ຕ້ອງໄດ້ໄປເຂົ້າໃນບໍລິສັດທີ່ວ່າ 500 ໂດລາ. ເພິ່ນໃຫ້ປີໜຶ່ງ ປີໜຶ່ງ 500 ໂດລາ. 500 ໂດລາ. 500 ໂດລາ. ແລ້ວມັນຈຳເປັນບໍ່ 500? ບໍ່ ຫຼືບໍ່ຈຳເປັນ? ບໍ່ຈຳເປັນ ເພາະວ່າ ຄັນເຮົາຊິມາຢູ່ທຳມະດານີ້ ເອົາແບບ ເຮົາຢູ່ທຳມະດາ ບໍ່ແມ່ນເຮົາຢູ່ແບບເຮົາເຮັດວຽກ ຄັນເຮົາເຮັດວຽກກັນແມ່ນ. ອັນນີ້ມີຄວາມແນະນຳໃຫ້ໝູ່ທີ່ວ່າຢາກມາຢູ່ລາວດົນນີ້ ເຮັດແບບເອົາ 3 ເດືອນດີກວ່າ. ເອົາ 3 ເດືອນດີກວ່າ. ເອົາ 3 ເດືອນ. ອັນນີ້ກໍໄດ້ຍິນຈາກລຸງເຕ້ຍເພິ່ນນັ້ນນະ ມາຕໍ່ໜັງສືເນາະ. ມັນກໍເປັນຕົວຢ່າງ ແລ້ວກໍເປັນແຊມໂປ້ເດີ. ຄືວ່າເຮົາເສຍຄ່າທຳນຽມເນາະ ຫຼືວ່າຟີນັ້ນກໍ ເຮົາສັນຊາດອາເມລິກາ ເຊື້ອຊາດລາວ ທີ່ 64 ປີລົງມານັ້ນ ເພິ່ນໃຫ້ເສຍ 950,000 ເປັນເງິນກີບ. ຖ້າເປັນເງິນໂດລາກໍ 40 ໂດລາ ໃຫ້ຈ່າຍເປັນແນວນັ້ນ. ແລ້ວບັດນີ້ເຮົາຖາມເພິ່ນວ່າ ເອົາ ຖ້າວ່າ 65 ປີຂຶ້ນໄປເດ ໄດ້ເສຍແນວໃດ? ຖ້າຫາກວ່າ 65 ປີຂຶ້ນໄປນັ້ນ ໄດ້ເສຍ 50 ພັນກີບ ເປັນເງິນກີບລາວ. ບັດນີ້ເວົ້າເລື່ອງເດັກນ້ອຍ ເດັກນ້ອຍກໍຕ້ອງເປັນເຊື້ອຊາດລາວ ສັນຊາດອາເມລິກາ ກໍເສຍ 50 ພັນກີບ ອາຍຸ 17 ປີລົງມາ. ກໍ ແລ້ວບັດນີ້ເວົ້າເລື່ອງທີ່ວ່າອາຍຸ 65 ປີຂຶ້ນເມືອ ສຳລັບເຊື້ອຊາດລາວ ສັນຊາດອາເມລິກາ ໃຫ້ເສຍ 50 ພັນກີບ ເປັນເງິນກີບລາວ. ກໍສະແດງວ່າຖືກ ເພິ່ນວ່າເພິ່ນໃຫ້ນະໂຍບາຍດີເນາະ ກໍຊິວ່າເນາະ ສຳລັບເດັກນ້ອຍກັບຜູ້ເຖົ້າ. ສຳລັບເດັກນ້ອຍກັບຜູ້ເຖົ້າ ຜູ້ກາງຄືເຮົານີ້ແບບວ່າ ເສຍເຕັມ 64 ປີລົງມານີ້ແປວ່າເສຍເຕັມເລີຍ 40 ໂດລາ ຫຼືວ່າຈ່າຍເປັນເງິນກີບກໍໄດ້ ແຕ່ວ່າມັນ ກີບກໍຕ້ອງຂຶ້ນຕາມເຣດແຕ່ລະມື້ ເພິ່ນຈ່າຍໄລ່ໄປແນວນັ້ນ. ເຮົາຊິເວົ້າເພີ່ມເຕີມອີກເທື່ອໜຶ່ງ ເພາະວ່າເວລາເຮົາຂຽນນັ້ນ ຟິວຟອມ ເຮົາກໍ ວີຊາເຮົາຢ້ຽມ ເຮົາຕ້ອງຂຽນໃສ່ວີຊາຢ້ຽມຢາມຄອບຄົວ ຫຼືວ່າພີ່ນ້ອງ ຢ່າໄປໃສ່ວີຊາທົວຣິສເດີ ເພາະວ່າທົວຣິສເຂົາເຈົ້າຊິໃຫ້ 30 ມື້ ແລ້ວບັດນີ້ຄັນນັ້ນ ເຮົາວ່າວີຊາທີ່ວ່າຢ້ຽມຢາມຄອບຄົວນັ້ນ ໃຫ້ 90 ມື້ເລີຍ ແຕ່ລະເທື່ອເຮົາມາຕໍ່ນັ້ນນະ ແມັກຊິມັມມັນເລີຍ ແມັກຊິມັມ. ກໍອີກຕົວໜຶ່ງເຮົາຢາກເພີ່ມເຕີມວ່າ ເຮົາຖາມເພິ່ນເປັນຂໍ້ມູນຄັກໆ ແລະເຈົ້າໜ້າທີ່ຕອບຖາມ ເຮົາຖາມເຈົ້າໜ້າທີ່ວ່າ ຖ້າຫາກວ່າເຮົາຢູ່ກາຍຫັ້ນນະ ກາຍມື້ເຮົາບໍ່ມາຕໍ່ນັ້ນ ແລ້ວຊິມີໃໝແນວໃດ? ເພິ່ນບອກວ່າໃໝມື້ລະ 100,000 ກີບ ມື້ລະ 100,000 ກີບ ກໍລະຄູນເບິ່ງ ແບບວ່າຫຼາຍມື້ມັນກໍຫຼາຍເດ້ 100,000 ກີບ. ເອົາ ບັດນີ້ເຮົາຊິເວົ້າເລື່ອງລະບົບອັນນັ້ນຕໍ່ວີຊາເນາະ. ຄືສຳລັບເຮົາມາຈາກອາເມລິກາບໍ ຫຼືວ່າຕ່າງປະເທດ ຝຣັ່ງ ອັງກິດ ໃສກະຢ່າ ຮອດເດີ່ນຍົນວັດໄຕປັບ ເຂົາຊິໃຫ້ 90 ມື້ ເຮົາຕ້ອງບອກວ່າວີຊາມາຢ້ຽມຢາມຄອບຄົວ. ຫຼັງຈາກນັ້ນເຮົາຕໍ່ໄດ້ອີກສອງເທື່ອ ຄືວ່າມາກົມ ຕມ ນີ້ ກະກວດຄົນເຂົ້າເມືອງ ຫຼືອອກເມືອງນີ້ ບ່ອນເຮົາມາດຽວນີ້ລະ ໄດ້ສອງເທື່ອເດີ. ຄືອັນນີ້ເປັນເທື່ອທີໜຶ່ງແລ້ວນັ້ນນະ ແລ້ວກະອີກເທື່ອໜຶ່ງ ກໍສະແດງວ່າໝົດສິ້ນ. ແລ້ວຫຼັງຈາກນັ້ນ ຖ້າເຮົາກໍຢາກ ເຮົາຢູ່ລາວຕໍ່ ເຮົາຕ້ອງໄດ້ອອກໄປໜອງຄາຍບໍ ຫຼືວ່າອອກໄປໃສກະເລື່ອງຂອງຕ່າງປະເທດ ກັບມາໃຫ້ອີກ ເລີ່ມໃໝ່ແມ່ນຕົວະ. ຖ້າອອກໜອງຄາຍຫັ້ນ ເຂົາເຈົ້າເອີ້ນອັນນັ້ນນະ ເຂົາໃຫ້ອອກໄດ້ປີໜຶ່ງສອງເທື່ອ. ບັດນີ້ເຮົາກໍຊິໃຫ້ພັນລະຍາເວົ້າເພີ່ມເຕີມ ເພາະວ່າເພິ່ນນັ້ນນະ ມີຄວາມຊຳນານດ້ານການຕໍ່ວີຊາ ອັນເພິ່ນຊິຈະແຈ້ງດີ. ເອົາລອງບອກພີ່ໆນ້ອງໆເບິ່ງ. ຄືວ່າຖ້າສົມມຸດວ່າອັນນ່າ ເຮົາເດີນທາງມາຈາກຕ່າງປະເທດຫັ້ນນະ ເຮົາເຂົ້າອັນນ່າ ເດີ່ນບິນວັດໄຕ ອັນຕົວເນີ້ຍ ວັດໄຕແອພອດເນາະ ເຮົາເຂົ້າມາປຸບ ເຮົາອັນນ່າ ຂໍວີຊາຢູ່ອັນນ່າ ວັດໄຕແອພອດ ເຮົາກໍຕ້ອງແຈ້ງເຂົາເຈົ້າວ່າເປັນວີຊາມາຢ້ຽມຢາມຄອບຄົວ ບໍ່ໃຫ້ເວົ້າວ່າເປັນວີຊາອັນນັ້ນທ່ອງທ່ຽວ. ຖ້າວີຊາທ່ອງທ່ຽວ ເຂົາຈະໃຫ້ແຕ່ 30 ມື້ ແຕ່ຖ້າວີຊາຢ້ຽມຢາມຄອບຄົວ ເຂົາຈະໃຫ້ແມັກຊິມັມເລີຍ 90 ມື້. ຫຼັງຈາກເຮົາເຂົ້າມາ ໄດ້ວີຊາຢ້ຽມຢາມຄອບຄົວ 90 ມື້ແລ້ວເນາະ ເຂົ້າມາຢູ່ໃນເມືອງລາວແລ້ວ ຫຼັງຈາກຄົບ 90 ມື້ປຸບ ວີຊາມັນໝົດອາຍຸແລ້ວ ເຮົາກໍຈະມາຕໍ່ຢູ່ກົມ ຕມ ກວດຄົນເຂົ້າເມືອງ ກໍຄືມາຕໍ່ຢູ່ກົມອັນນ່າ ຕມ ກວດຄົນເຂົ້າເມືອງນີ້ ສາມາດຕໍ່ໄດ້ສອງເທື່ອ ເທື່ອໜຶ່ງ 90 ມື້ ເທື່ອໜຶ່ງ 90 ມື້. ກໍເວລາມາຕໍ່ຫັ້ນກໍຕ້ອງອັນນ່າ ບອກເຈົ້າໜ້າທີ່ຄືກັນວ່າເຮົາມາຂໍວີຊາຢ້ຽມຢາມຄອບຄົວ. ອັນເຂົາເຈົ້າຊິຖາມວ່າຢູ່ອັນນ່າ ຈະຢູ່ຈັກມື້ ຈະຕໍ່ຈັກມື້ ໃຫ້ບອກໂລດ 90 ມື້. ເທື່ອທີໜຶ່ງ 90 ມື້ແລ້ວ ຕໍ່ເທື່ອທີໜຶ່ງເນາະ. ຫຼັງຈາກເທື່ອທີໜຶ່ງ ຕໍ່ຢູ່ກົມ ຕມ ກວດຄົນເຂົ້າເມືອງໝົດປຸບ ມາຕໍ່ອີກໄດ້ອີກເທື່ອທີສອງ ເທື່ອທີສອງປຸບ ໝົດແລ້ວ ໝົດແລ້ວກໍຄືໝົດເລີຍ ຈະບໍ່ສາມາດຕໍ່ຢູ່ອັນນ່າ ກົມ ຕມ ກວດຄົນເຂົ້າເມືອງໄດ້ອີກ. ບ່ອນເຮົາຢູ່ນີ້ ເຮົາຈຳເປັນຕ້ອງໄດ້ອັນນ່າ ເດີນທາງອອກນອກປະເທດ. ເດີນທາງອອກນອກປະເທດນີ້ມີອັນນ່າ ມີສອງທາງ ຄືສາມາດເດີນທາງຜ່ານທາງອັນນ່າ ຂົວມິດຕະພາບລາວໄທກໍໄດ້ ຫຼືວ່າຂີ່ລົດໄຟ ຫຼືວ່າຂີ່ຍົນອອກກໍໄດ້. ຄັນເຮົາບໍ່ຢາກຂີ່ຍົນອອກນະ ເຮົາສາມາດອັນນ່າ ອອກໄປທາງໜອງຄາຍນີ້ໄດ້ ປີໜຶ່ງເຂົາເຈົ້າໃຫ້ສອງເທື່ອ. ເວລາເຮົາເຂົ້າມາເນາະ ເຮົາອອກໄປແລ້ວ ເຮົາເຂົ້າມາ ເຮົາກໍແຈ້ງເຂົາເຈົ້າຄືເກົ່າຫັ້ນແຫຼະວ່າ ຂໍວີຊາຢ້ຽມຢາມ ເຂົາເຈົ້າກໍໃຫ້ 90 ມື້ຄືເກົ່າ ສຳລັບທາງໜອງຄາຍ ສຳລັບທາງໜອງຄາຍ. ບັດ 90 ມື້ໝົດປຸບ ໝົດ ສອງເທື່ອ ກໍອອກໄປອີກ ແລ້ວກໍເຂົ້າມາໃໝ່ອີກກໍໄດ້. ແລ້ວບັດຄົບສອງເທື່ອແລ້ວ ອັນນັ້ນ ເຮົາບໍ່ສາມາດອອກຈາກອັນນ່າ ເດີນທາງໄປທາງອັນນັ້ນ ໜອງຄາຍໄດ້ ເຮົາຈຳເປັນຕ້ອງໄດ້ຂີ່ຍົນອອກຈາກອັນນ່າ ເດີ່ນບິນວັດໄຕ ຂີ່ຍົນໄປປະເທດໃດກໍໄດ້ ບໍ່ຈຳເປັນຕ້ອງແມ່ນໄທດອກ ໄປຫວຽດນາມ ໄປຈີນ ອີ່ຫຍັງກໍໄດ້ ແຕ່ຕ້ອງໄດ້ຂີ່ຍົນອອກ. ຂີ່ຍົນອອກໄປປຸບເນາະ ເຂົ້າມາເຂົາເຈົ້າກໍຈະອັນ ເລີ່ມນັບໃໝ່ຄືນ ເປັນອັນນ່າ ເປັນແບບເປັນລອບໃໝ່ໄປເລີຍ ເປັນລອບໃໝ່ໄປເລີຍ ເຮັດແບບເກົ່ານີ້ແຫຼະ ເຮັດແບບເກົ່າໄປເລີຍ ແປວ່າ ເລີ່ມນັບສູນໃໝ່ repeat ເນາະ repeat ແມ່ນ ນັບສູນໃໝ່ ທຸກຄັ້ງຫັ້ນນະ ອັນວີຊານັ້ນ ເຮົາເຂົ້າມາຈາກອັນເດີ່ນບິນວັດໄຕນະ ມັນໄດ້ 90 ມື້ປຸບຫັ້ນນະ 90 ມື້ປຸບໝົດອາຍຸ ຄັນເຮົາບໍ່ມາຕໍ່ຢູ່ກົມ ຕມ ກວດຄົນເຂົ້າເມືອງຫັ້ນນະ ເຮົາຜັດອອກອັນນ່າ ໄປເດີ່ນບິນວັດໄຕເລີຍ ເຂົາເຈົ້າກໍນັບໜຶ່ງໃໝ່ຄືນອີກຄືເກົ່າ ຄືເກົ່າ ຈະນັບທຸກຄັ້ງອອກເຂົ້າມາເດີ່ນບິນວັດໄຕ ເຂົາຈະເລີ່ມນັບໜຶ່ງໃໝ່ ເປັນແນວນັ້ນແຫຼະ. ເມື່ອກີ້ນີ້ກໍຄືສຽງຂອງພັນລະຍາເນາະ ເພິ່ນ ຄືຮູ້ສຶກວ່າເພິ່ນຮູ້ດ້ານນີ້ຫຼາຍກວ່າ ແລ້ວກະຖ້າຫາກວ່າຜູ້ໃດຍັງບໍ່ເຂົ້າໃຈຄັກ ຫຼືວ່າຢາກຕ້ອງການຖາມອັນນີ້ ກໍຄອມເມັນຢູ່ໃນວິດີໂອມານີ້ເດີ ເພາະວ່າເຮົາຊິໄດ້ຕອບກັບຄືນ. ເຮົາທີ່ເວົ້າຜ່ານມານີ້ກໍຄືໄດ້ອະທິບາຍວີຊາ ເລື່ອງອັນຕໍ່ວີຊາສອງກໍລະນີ. ກໍລະນີໜຶ່ງລະແມ່ນວີຊາທ່ອງທ່ຽວ, ກໍລະນີທີສອງກໍວີຊາຢ້ຽມຢາມຄອບຄົວ. ໃຫ້ເຂົ້າໃຈວ່າວີຊາຢ້ຽມຢາມຄອບຄົວຫັ້ນໄດ້ຫຼາຍກວ່າເດີ ໄດ້ຫຼາຍມື້ກວ່າວີຊາທີ່ວ່າມາທ່ອງທ່ຽວຫັ້ນໄດ້ໜ້ອຍ ເທື່ອລະ 30 ມື້ ກໍເປັນແນວນັ້ນລະ. ແລ້ວບັດນີ້ເຮົາຊິວ່າເພີ່ມເຕີມອີກໜ້ອຍໜຶ່ງ ທີ່ວ່າມີຫຼາຍໆຄົນເຂົາເຈົ້າກໍເວົ້າເລື່ອງວ່າ ຢູ່ເປັນປີໄດ້ ຕໍ່ເທື່ອດຽວໄດ້ ໃຫ້ມັນ ກໍລະນີທີ່ເຂົາເຈົ້າມີທຸລະກິດບໍ ຫຼືວ່າເອົາເປັນສັນຊາດອາເມລິກາບໍ ເອົາເມຍຢູ່ລາວ ແລ້ວບັດນີ້ເຮັດອັນໃດໜຶ່ງ ວີຊາຄອບຄົວບໍ ທຸລະກິດຫັ້ນ ເຂົາເຈົ້າຊິເຮັດຢູ່ໄດ້ ແຕ່ວ່າປີໜຶ່ງມັນເສຍເງິນຫຼາຍ 400-500 ເຮົາກໍບໍ່ເຂົ້າໃຈເນາະ ກໍມັນບໍ່ກຸ້ມຄ່າທີ່ວ່າເຂົາເຈົ້າວ່ານະ. ແປວ່າດີທີ່ສຸດເຮັດແບບນີ້ ເຮັດແບບນີ້ ແບບນີ້ດີກວ່າ. ເຮົາມານີ້ກໍເພື່ອວ່າມາໃຫ້ພີ່ໆນ້ອງໆເບິ່ງວ່າຂັ້ນຕອນເລັກໆນ້ອຍໆ ເລື່ອງການຕໍ່ວີຊາ ເຮົາກໍບໍ່ເກັ່ງ ບໍ່ໄດ້ຮູ້ໝົດທຸກຢ່າງ. ແລະບັດນີ້ ຖ້າຫາກວ່າບໍ່ເຂົ້າໃຈອັນໃດໜຶ່ງບໍ ແລ້ວກໍຄອມເມັນຄືເຮົາເວົ້າຜ່ານມານັ້ນ ເຮົາຊິຊ່ວຍຕາມທີ່ເຮົາຊ່ວຍໄດ້. ກໍປະມານນັ້ນລະ. ເຮົາຫວັງວ່າວິດີໂອຕົວນີ້ກໍຊິເປັນຜົນປະໂຫຍດເລັກໆນ້ອຍໆໃຫ້ພີ່ໆນ້ອງໆ. ຂໍຂອບໃຈສຳລັບທີ່ວ່າໝົດທຸກຄົນ ຫຼືວ່າພີ່ໆນ້ອງໆເຂົ້າມາຮັບຊົມຄລິບນີ້.